ຮໂລ ສະບາຍດີທຸກໆຄົນ, ພົບກັນອີກແລ້ວກັບ ຮໂລ ກຸກໄກ່. ມື້ນີ້ເນາະ ເຮົາກໍມາກິນຜັດເຂົ້າຊອຍ ແລ້ວກໍກິນຕຳທີ່ກຳລັງເປັນກະແສເນາະ, ຕຳແຄຣອດເນາະ. ທຳອິດເຮົາກໍຕ້ອງມາຊີມກ່ອນວ່າແຊບກໍ. ເບິ່ງໜ້າຂ້ອຍເດີ ແບບເຫັນນະ ນ້ຳລາຍກະແຕກແລ້ວທຸກຄົນ. ບອກເລີຍນະວ່າກະແຊບຢູ່ ແຕ່ວ່າຂ້ອຍຊື້ມາມື້ນັ້ນແຊບກ່ອນຈ້າທຸກຄົນ. ເຂົ້າຊອຍເພິ່ນຈະບໍ່ໄດ້ຕັດມາເນາະ, ເພິ່ນຈະໃຫ້ເປັນແຜ່ນໃຫຍ່ໆແບບນີ້ເລີຍທຸກຄົນ. ບອກເລີຍນະວ່າແຊບແຮງ. ເບິ່ງຈາກສີໜ້າຂ້ອຍກິນເດີ, ຂ້ອຍຈະລອງຊີມຄຳໜຶ່ງກ່ອນ ເພາະວ່າຮ້ານນີ້ຂ້ອຍກໍບໍ່ເຄີຍຊື້ຈັກເທື່ອ ເພາະວ່າຮ້ານຂາປະຈຳຂ້ອຍທີ່ຂ້ອຍເຄີຍຊື້ຫັ້ນນະ ເຂົາເຈົ້າປິດເນາະ. ມື້ນີ້ຂ້ອຍກໍມາຊີມເບິ່ງເນາະ, ເພິ່ນກໍຈະມີຜັກມີຫຍັງໃຫ້ແຫຼະ ພັນໆ ແຕ່ວ່າຂ້ອຍກະຊື້ຜັກເພີ່ມເນາະ, ບໍ່ໄດ້ຊື້ດອກ ຂ້ອຍເກັບເອົາຢູ່ສວນເນາະ. ກະຜັກໂຫລະພາ ກິນກັບໂຫລະພາ ໝາກເຜັດເປັນໜ່ວຍໆແບບນີ້ ຄືແຊບແຮງທຸກຄົນ. ມື້ນີ້ເນາະ ຝົນຕົກ ບັນຍາກາດກະຊິແບບປະມານນີ້ແຫຼະ, ຮູ້ສຶກວ່າຕ້ອງກິນເຂົ້າຊອຍ. ເບິ່ງໜ້າຂ້ອຍເດີ ຖ້າຂ້ອຍກິນແລ້ວມັນແຊບແຮງ ຂ້ອຍຈະຍົກຄິ້ວຂຶ້ນເນາະທຸກຄົນເນາະ. ຫຼັງຈາກນັ້ນຂ້ອຍກໍມາຊີມຕຳເນາະ, ຕຳ ອັນນີ້ຈະເປັນຕຳແຄຣອດນະທຸກຄົນ. ກຳລັງເປັນກະແສຢູ່ເນາະ ອັນຕຳແຄຣອດນີ້ນະ. ຂະເຈົ້າວ່າມັນມີສານອີ່ຫຍັງສັກຢ່າງນີ້ແຫຼະ ຕຳແຄຣອດນີ້ນະ. ບອກເລີຍນະວ່າແຊບ, ຂ້ອຍກະຕຳຄືຕຳໝາກຫຸ່ງຫັ້ນແຫຼະ, ປ່ຽນແຕ່ວ່າຈາກເສັ້ນໝາກຫຸ່ງມາເປັນເສັ້ນແຄຣອດຈ້າທຸກຄົນ. ບອກເລີຍນະ ກິນມື້ນີ້ຄືອະລ່ອຍມາກ. ຫຼັງຈາກນັ້ນນະ ຂ້ອຍບໍ່ໄດ້ຖ່າຍຫອຍແຄງໃຫ້ເບິ່ງເນາະ ເພາະວ່າມີຫອຍແຄງຕູ້ເຢັນ. ອັນຂ້ອຍສັ່ນຂາຂຶ້ນບໍ່ຫຍັງໃດ ຍຸງກັດເນາະທຸກຄົນເນາະ. ກິນໝົດຢູ່ເດີທຸກຄົນເດີ, ອາຫານກະຊິມີປະມານນີ້ໄປກ່ອນນະ, ບາຍບາຍ.